Z.com. ການ generate demand ນັ້ນແມ່ນໃຊ້ເພື່ອຫຍັງເນາະ? ການ generate demand ນັ້ນກະແມ່ນການປ້ອງກັນ ຫຼືວ່າປ້ອງກັນການປອມແປງອີເມວເນາະ ເພື່ອບໍ່ໃຫ້ເບິ່ງວ່າເປັນສະແປມເນາະ ແລະ ເຮັດໃຫ້ເຮົາມີຄວາມໜ້າເຊື່ອຖືເວລາທີ່ເຮົາຈະສົ່ງໄປຫາຜູ້ອື່ນເນາະ. ເຊິ່ງວ່າວິທີນັ້ນ ເຮົາ generate ເຮົາເຮັດຈັ່ງໃດເນາະ? ເຮົາສາມາດເສີດເບິ່ງຢູ່ Google ອັນອື່ນກໍໄດ້ເນາະ ຫຼືວ່າຕອນນີ້ເຮົາເສີດເບິ່ງຢູ່ Google ເນາະ ແລ້ວມັນຈະມີຫຼາຍໆເວັບໄຊທີ່ເຮົາສາມາດ generate ໄດ້ ເຊິ່ງວ່າເຮົາໃຊ້ແມ່ນໃຊ້ເປັນຂອງຕົວນີ້ເນາະ ຂອງ MX2 ເນາະ. ຫຼັງຈາກເຮົາເຂົ້າມາແລ້ວ ເຮົາກໍໃສ່ຊື່ໂດເມນຂອງເຮົາເນາະ. ຕົວຢ່າງເຮົາຊິໃສ່ເປັນຂອງບໍລິສັດເຮົາເນາະ. ເມື່ອເຮົາໄດ້ແລ້ວ ເຮົາກໍກົດໃສ່ບ່ອນນີ້ເນາະ ໃສ່ເປັນ Corinthian ນີ້ເນາະ ແລ້ວເຮົາມາຄລິກໃສ່ ຕິກໃສ່ບ່ອນນີ້ເປັນ No. ເມື່ອເຮົາເຮັດໃສ່ຄົບແລ້ວ ເຮົາກໍຈະໄດ້ຄ່າ record ຕົວຂອງ demand ມາເນາະ. ຈາກນັ້ນເຮົາກໍໄປໃສ່ DNS ຂອງພວກເຮົາເນາະ. ໂອເຄ ຫຼັງຈາກເຮົາເຂົ້າມາແລ້ວ ເພີ່ມໃສ່ DNS ເຊິ່ງວ່າຕົວນີ້ຈະໃສ່ເປັນຄ່າຂອງ TXT ເນາະ. ແລ້ວເຮົາກໍກັບໄປໜ້າ ເອົາ record ມາ ເອົາເປັນຮອດນີ້ເນາະ ເຊິ່ງວ່າຂອງເຮົາຈະມີຊື່ໂດເມນຢູ່ເທິງໆ ແລ້ວຂອງເຮົາຕ້ອງໄດ້ໃສ່ແບບນີ້ເນາະ. ເຊິ່ງວ່າຂອງຕົວອື່ນກໍຊິຕ່າງກັນເນາະ ການຕັ້ງຄ່າ DNS ເຊິ່ງຂອງເຮົາໃສ່ແບບນີ້. ຫຼັງຈາກນັ້ນ ຄ່າ value ເນາະ ຄ່າ value ເຮົາໃສ່ແບບນີ້ເນາະ ແລ້ວເຮົາກົດ save. ໂອເຄ ຫຼັງຈາກເຮົາໃສ່ຂໍ້ມູນແລ້ວ ເຮົາກັບໄປໜ້ານີ້ຄືນ ເພື່ອເຊັກເບິ່ງວ່າ DNS ຂອງເຮົາອັບເດດແລ້ວບໍ່ ຕົວ demand ເນາະ. ໂອເຄ ຫຼັງຈາກແລ້ວເຮົາກໍເຂົ້າໄປທີ່ບ່ອນ demand ເນາະ ແລ້ວເຊັກເບິ່ງ record ຂອງ demand ວ່າເຮົາເຮັດໄດ້ສຳເລັດແລ້ວບໍ່. ໂອເຄ ຖ້າເປັນຈັ່ງຊີ້ແມ່ນສາມາດໃຊ້ງານໄດ້ແລ້ວເນາະ ຕອນນີ້ເນາະ ເພາະວ່າແມ່ນການ active ໄດ້ active ໝົດແລ້ວ.